ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ວ່າຈະເປັນທາງໃນ ແລະ ກໍຕ່າງປະເທດເດີ. ອ້າວ ມື້ນີ້ມາພົບມາພໍ້ກັບສາວສີໃນຊ່ອງສາວສີບ້ານສວນເນາະທຸກຄົນເນາະ. ບ້ານສວນກໍສວນສົມຊື່ ປູກຜັກປູກຫຍ້າໄປ ຢູ່ໃນສວນເນາະທຸກຄົນເນາະ. ເອົ້າ ມື້ນີ້ກະ ອັນນີ້ຫາກໍມາແຕ່ຢູ່ເຊໂນເນາະ ເຂົ້າເຊໂນ. ມື້ນີ້ເຮົາກໍຈະມາ ເຂົາຮ້ອງຈັ່ງໃດນະ ຈິ້ມໜານຜັກເນາະ. ຈິ້ມກໍຄືຈິ້ມເອົາເນີ້ຍ ເອົາສຽມນີ້ເນາະ ເອົາສຽມເອົານີ້ຈິ້ມລົງ ເພາະວ່າເຮົາກໍຈະໃສ່ຝຸ່ນໃສ່ປຸຍຫຍັງເນາະ. ອັນນີ້ເຮົາປູກນີ້ ຜັກສະຫຼັດເດ້ທຸກຄົນ ເຮົາປູກໄດ້ປະມານ 3 ມື້ເນາະ 4 ມື້ ເຮົາກະ ມັນຕິດແລ້ວ ເຮົາກະມາສັກເນາະ. ນີ້ມາຈິ້ມ ມາຈິ້ມ ເຮົາກໍຈະໃສ່ນັ້ນ ເອົາງ່າຍໆ ຄືເຂົາຮ້ອງພວນດິນນີ້ເນາະ. ແບບເຮົາປູກແລ້ວ ເຮົາກໍມາເອົາສັບໆ ໃຫ້ມັນດິນມັນອັນນີ້ ແລ້ວເຮົາກໍໃສ່ປຸຍເນາະ. ມື້ນີ້ກໍມາແຕ່ເຊໂນພຸ້ນແຫຼະເນາະ ໄປຊື້ອັນນີ້ຫະ ທີ່ຊິວ່າໄປຊື້ປຸຍຊື້ຫຍັງເນາະ. ຄືແບບຈະຊື້ຫຍັງແຕ່ລະຢ່າງກໍຕ້ອງເຂົ້າເຊໂນເນາະທຸກຄົນເນາະ. ຢູ່ໃນບ້ານນີ້ມັນກະ ປ້າ ຂອງແພງອີ່ຫຼີທຸກຄົນເອີຍ. ສາວສີໄປຫວ່າງແລງນີ້ຊື້ບໍ່ກີ່ຢ່າງເນາະ ຊື້ບໍ່ກີ່ຢ່າງເອງກະເບິດເທົ່າໃດ ເກືອບ 500 ເນາະ. ເງິນ 1,000 ນີ້ໄດ້ບໍ່ກີ່ຢ່າງເອງ ເງິນ 1,000 ເນາະ. ອັນນີ້ຄືຜັກສະຫຼັດເດີທຸກຄົນ ແຕ່ວ່າທາງຝັ່ງໄທເຂົາເຈົ້າຂຽນຜັກກາດເນາະ ສາວສີກະ ແຕ່ວ່າທາງນີ້ກະເອີ້ນສະຫຼັດ ສະຫຼັດເນາະທຸກຄົນເນາະ. ແຕ່ເວລາໄປຊື້ເຂົາເຈົ້າເອີ້ນກະສະຫຼັດຢູ່ ແຕ່ວ່າເວລາຂຽນໃນຖົງມັນນະເນາະ ຜັກກາດນະເນາະ. ເບິ່ງເດີທຸກຄົນ ອັນນີ້ຜັກຂຶ້ນຊ່າຍນະ ແຕ່ວ່າບ້ານສາວສີເອີ້ນຜັກຕາງສາຍເນາະ. ກຳລັງງາມເລີຍເດີທຸກຄົນ ເບິ່ງ ສາວສີຈະໃຫ້ເບິ່ງ. ນີ້ ອັນນີ້ສາວສີກະຈູດແກບຈະເຮັດໜານຜັກເນາະ. ອັນນີ້ຄືຜັກໃບບົວບົກເນາະ ແຕ່ບ້ານສາວສີເອີ້ນຜັກໜອກເນາະ. ຄືມື້ເຊົ້ານີ້ກໍຫົດ ແຕ່ວ່າດິນມັນແຫ້ງແຮງເນາະ ເພາະວ່າມັນອາກາດມັນລົມໆເດ້ທຸກຄົນ. ເບິ່ງດິນນະ ເຮັດຄືວ່າບໍ່ໄດ້ຫົດນ້ຳນີ້. ອັນນີ້ສາວສີຫາກໍຈິ້ມໄປມື້ກີ້ນີ້ເນາະ. ນີ້ ອັນນີ້ຄືຂຶ້ນຊ່າຍເນາະ ຝັ່ງໄທເອີ້ນຂຶ້ນຊ່າຍ ແຕ່ຝັ່ງລາວເອີ້ນຜັກຕາງສາຍເນາະ. ນີ້ ກຳລັງຂຽວງາມເນາະ. ທາງພຸ້ນນີ້ ນີ້ ອັນນີ້ສັບ ນີ້ສັບແບບນີ້ເລີຍທຸກຄົນ. ອັນນີ້ເຮັດຄືຈະບໍ່ງາມເນາະ ແຕ່ບາດແລ້ວກໍງາມເດ້ທຸກຄົນ. ບັນຍາກາດຍາມແລງ ແລະ ທາງນີ້ນຳເບິ່ງ. ມາ ມາຈິ້ມໜານຜັກກ່ອນ. ສູດໃຜສູດມັນເນາະທຸກຄົນ ເວລາປູກຜັກນີ້ກໍເນາະ ໃສ່ຝຸ່ນໃສ່ປຸຍ ສູດໃຜສູດມັນ. ບາງຄົນກໍໃສ່ 4 ມື້ 5 ມື້ ໃສ່ອັນນັ້ນອັນນີ້ກໍແລ້ວແຕ່ເນາະ. ແຕ່ອັນນີ້ກໍເວລາໄປປູກແລ້ວ ມັນຕິດ ມັນອັນນັ້ນແລ້ວກະເນາະ ເຮົາກໍມາຈິ້ມ ມາຈິ້ມຈັ່ງຊີ້ ແລ້ວກໍເອົາມູນງົວມູນໄກ່ຫຍັງໃສ່ກໍວ່າໄປເນາະ. ອັນນີ້ ມາແຕ່ເຊໂນແລ້ວກໍເຂົ້າມາສວນເລີຍເດີທຸກຄົນ. ຊຸດອີ່ຫຍັງກໍຍັງບໍ່ໄດ້ປ່ຽນເນາະ ຄືໃສ່ແບບນີ້ເລີຍ. ມືບໍ່ນິ່ງກໍສັບອັນນີ້ມານຳແລ້ວທຸກຄົນ. ຕຸ້ຍນຳກໍມີເນາະ. ອ່ະ ເຮົາກໍໄປຈິ້ມໜານຕໍ່ໄປເນາະທຸກຄົນ. ເບິ່ງ ສາວສີຈະພາໄປເບິ່ງ ອັນນີ້ບັນຍາກາດຍາມແລງ ເບິ່ງ ເບິ່ງແດ່ ນີ້ ອັນນີ້ໝາກຖົ່ວພູຍັກເນາະ ນີ້ ມາຈິ້ມໜານນີ້ຕໍ່. ອັນນີ້ຜັກຊີເນາະ ຕົວນັ້ນເນາະທຸກຄົນ. ເບິ່ງແດ່ ທຸກຄົນເຫັນບໍ່? ຜັກຊີມາໃບໃຫຍ່ ຕົວນີ້ຜັກຂຶ້ນຊ່າຍເນາະ ທາງນັ້ນຜັກກາດ ອັນນີ້ກໍຜັກກາດ. ຈັກສຽງໝາສຽງຫຍັງເນາະ. ມີອັນນັ້ນ ໂອ້ຍ ຢຽບຜັກແລ້ວ ມີອັນມັນທັກມາຖາມເນາະວ່າ ເອົ້າ ຄືວ່າປູກຜັກປູກຫຍ້າຢູ່ບ້ານ ລາຍໄດ້ໜ້ອຍຂະໜາດນັ້ນນະ ຄືບໍ່ມາທຳງານຢູ່ໄທຫວາເນາະທຸກຄົນເນາະ. ຄືຈັກຊິວ່າຈັ່ງໃດເນາະ ເພາະວ່າໄດ້ຢູ່ບ້ານແລ້ວນະທຸກຄົນ. ອັນນີ້ກໍເຮັດໄປເນາະ ດີກວ່າຢູ່ບ້ານລ້າໆ. ແຕ່ວ່າຄັນແບບໃຫ້ໄປທຳງານອີ່ຫຍັງ ມັນພັດບໍ່ໄດ້ໄປເດ້ ມັນໄດ້ຢູ່ບ້ານແລ້ວ ເຮົາກໍຫາເຮັດຢູ່ທີ່ແບບໃກ້ໆຄອບຄົວເນາະ ພໍ່ແມ່ ກໍເລີຍຈຳເປັນຕ້ອງຢູ່ແບບນີ້ແຫຼະເນາະທຸກຄົນເນາະ. ຈິ້ມແລ້ວກໍເອົາອັນນັ້ນມາໃສ່ເນາະ ຍາມແລງ. ປົກກະຕິຈະປູກຜັກ ແຕ່ວ່າອັນນີ້ປູກເຕັມເບິດແລ້ວເນາະ ເຮົາກໍຈະມາຈິ້ມອັນນີ້. ໂອ້ຍ ເປັນຫວັດເລີຍທຸກຄົນເອີຍ. ໄປ ດຽວຊິພາໄປເລາະເບິ່ງ. ຊ່ວງຜັກແພງຜັກຖືກອະທຸກຄົນເອີຍ. ຊ່ວງນີ້ມັນກໍຍັງໄດ້ຢູ່ ແຕ່ວ່າຊ່ວງຈັກໜ້ອຍນີ້ເນາະ ວິດ ປະມານເດືອນກຸມພາ ມີນານີ້ ໂອ້ ຜັກຫຼາຍທຸກຄົນ ຜັກຫຼາຍ ຜັກງາມ. ກະຈັກວ່າເນາະ ຄັນຢູ່ບໍ່ໄດ້ ຢູ່ບໍ່ໄຫວ ກະຈຳເປັນໄດ້ລົງໄປທຳງານຢູ່ຝັ່ງໄທແຫຼະ. ອັນນີ້ກະເວົ້າບໍ່ໄດ້ເນາະ ວ່າຈະຢູ່ບ້ານໄດ້ຕະຫຼອດນະທຸກຄົນ. ຄືແບບວ່າ ສາວສີເຮັດແບບນີ້ກະ ມັນກະ ຄືຈະວ່າຈັ່ງໃດ ມັນກະພໍໄດ້ແຕ່ຢູ່ແຕ່ກິນຫັ້ນນະທຸກຄົນ. ແຕ່ວ່າຄັນເຮົາຢາກໄດ້ແບບເນາະ ອັນນີ້ຄືໜານຜັກບຸ້ງ. ຄັນສົມມຸດວ່າເຮົາຢາກໄດ້ເນາະ ຢາກໄດ້ໃນສິ່ງທີ່ໄດ້ແບບເປັນຂອງທີ່ໃຫຍ່ຫັ້ນນະທຸກຄົນ. ດຽວຊິວ່າອີ່ຫຍັງເປັນຂອງທີ່ໃຫຍ່ ເອົາງ່າຍໆ ຄືສົມມຸດວ່າ ຄັນເຮັດແບບນີ້ອະ ມັນກໍຕ້ອງໄດ້ເກັບດົນເນາະທຸກຄົນເນາະ. ເພື່ອສົມມຸດວ່າເຮົາຢາກໄດ້ລົດເນາະ ລົດ ຢາກສ້າງບ້ານ ຫຼື ຊື້ທອງອີ່ຫຍັງນີ້ ມັນຊ້າເນາະທຸກຄົນ ມັນຊ້າກວ່າຢູ່ທຳງານຢູ່ຝັ່ງໄທຫຼາຍນະ. ແຕ່ວ່າສິ່ງທີ່ໄດ້ມາຢູ່ແລ້ວເຮັດແບບນີ້ອະ ມັ ມັນກະຊິວ່າຈັ່ງໃດ ບາງຄົນວ່າ ປ້າ ເຮັດຜັກນີ້ ມັນຊິໄດ້ສ່ຳໃດເນາະ. ບາງຄົນກະ ຄືເຮົາເຮັດແຕ່ມາດູຖູກເຮົາກ່ອນເນາະ ວ່າມັນຊິໄດ້ສ່ຳໃດເຮັດຜັກເນາະ. ບາງເທື່ອກະໜານຍາວໆໃຫຍ່ໆ ກະໄດ້ແຄ່ນີ້ຈັ່ງຊີ້ນະທຸກຄົນເນາະ. ແຕ່ວ່າຄົນທີ່ທຳມາຫາກິນ ຕັ້ງໃຈທຳມາຫາກິນ ມັນກະໜ້ອຍຫຼາຍກະເອົາເນາະ ດີກວ່າແບບວ່າບໍ່ໄດ້ຫຍັງເລີຍ ດີກວ່າຢູ່ລ້າໆເນາະທຸກຄົນເນາະ. ມັນກະຈະເປັນປະມານນັ້ນທີ່ບາງຄົນກະເວົ້າໃຫ້ນະ ແລ້ວກະບາງຄົນກະມາທຳງານຢູ່ໄທພີ້ເດີ ເງິນເດືອນດີ ເງິນເດືອນສູງ ແລ້ວກະຢູ່ບ້ານເນາະ ລາຍໄດ້ຂອງສາວສີຢູ່ບ້ານນະ ມັນເທົ່າກັນບໍ່ກັບສິ່ງທີ່ທຳງານຢູ່ໄທນະທຸກຄົນ. ຄືໃນການທີ່ມາຖາມສາວສີນີ້ ສາວສີບໍ່ກ້າຮອດທີ່ຈະປຽບທຽບ ເພາະວ່າມັນກະປຽບທຽບກັນບໍ່ໄດ້ເນາະທຸກຄົນເນາະ. ຊຶ່ງຢູ່ພຸ້ນນະ ມັນກະມີເງິນເດືອນແບບຕາຍຕົວເລີຍເນາະ ກໍຄືສິ້ນເດືອນມາເຮົາໄດ້ເງິນ ສິ້ນເດືອນມາເຮົາກໍໄດ້ເງິນ ຄືເອົາງ່າຍໆ ຄືຢາກໄດ້ຫຍັງກໍໄດ້ລະທຸກຄົນ. ແຕ່ວ່າມັນກໍອາດຊິບໍ່ໄດ້ເຖິງຂະໜາດລວຍວ່າ ໂອ້ ອີ່ຫຍັງກໍໄດ້ ອີ່ຫຍັງ ລົດອີ່ຫຍັງກໍໄດ້ບໍ່? ມັນກໍບໍ່ແມ່ນຈັ່ງຊັ້ນດອກເນາະທຸກຄົນ. ກໍຄືສິ້ນເດືອນມາເຮົາກໍມີເງິນນະ ວ່າໄດ້ກໍເນາະ ເກັບໂຮມອັນນັ້ນນີ້ກໍບໍ່ດົນ. ເອົ້າ ທຸກຄົນຄິດເບິ່ງ ທີ່ສາວສີມາສ້າງບ້ານຫຼັງນີ້ອະ ແມ່ນຢູ່ວ່າສາວສີໄປ 7 ປີ 8 ປີ ແຕ່ວ່າລວມເຖິງແບບສາວສີເກັບຈິງໆຈັງໆນະ ທີ່ຈະໄດ້ບ້ານຫຼັງນີ້ອະ ປະມານ 3 ຫາ 4 ປີເນາະ. ກາຍຫັ້ນນະ ສາວສີກໍລົງໄປ ຕອນນັ້ນກໍເຮັດງານກະປ່ຽນງານດຸແດ່ ແລ້ວກະຊ່ວງໜຶ່ງກະບໍ່ໄດ້ເຮັດງານເນາະ ໄປຢູ່ນຳພີ່ສາວ ພີ່ສາວທີ່ມີຄອບຄົວຢູ່ຝັ່ງໄທຫັ້ນນະເນາະ. ຊ່ວງນັ້ນກະບໍ່ໄດ້ເຮັດເນາະ ແຕ່ວ່າເກັບນະ ກະຖືວ່າມັນໄດ້ໄວເນາະ ຢູ່ພຸ້ນນະ. ເພາະວ່າສົມມຸດວ່າເງິນເດືອນກະປະມານໝື່ນປາຍເນາະ ໝື່ນເທົ່າໃດ ຕອນສາວສີຢູ່ລ່າສຸດນີ້ກະປະມານ 15,000 ເນາະ. ອັນນີ້ກະຖືວ່າອັນນັ້ນຢູ່ ເພາະວ່າສາວສີກະເຮັດງານມາກະດົນແລ້ວເນາະ ໃນລ່າສຸດນະທຸກຄົນ ລ່າສຸດທີ່ສາວສີໄດ້ເຮືອນຫຍັງ ກໍຄືຢູ່ຮ້ານອາຫານນັ້ນແຫຼະ. ຄືຈະເປັນຈັ່ງໃດກໍເກັບອອມເນາະ ເວົ້າໄດ້ກໍອົດທົນຫັ້ນນະທຸກຄົນເນາະ. ໄປທຳງານກັບ ໂອ້ ກໍຢາກຈະເລົ່າໄປຫຼາຍຢູ່ເນາະ ດຽວສາວສີກໍຢາກເລົ່າໄປຫຼາຍຢູ່ເນາະ ທີ່ແບບຊີວິດຂອງຕົວເອງ ແຕ່ດຽວມັນຈະໜ້າເບື່ອເນາະ ຊີວິດຂອງສາວສີເນາະ ມັນກໍບໍ່ໄດ້ແບບດູດີມາແຕ່ໃດດອກເນາະທຸກຄົນເນາະ. ມັນກໍພົບເຈີສິ່ງເລວຮ້າຍອີ່ຫຍັງ ຫຼາຍສິ່ງຫຼາຍຢ່າງເນາະ. ເອົ້າ ແຕ່ວ່າເວົ້າເລື່ອງຈະໃຫ້ປຽບທຽບເນາະ ປຽບທຽບລະຫວ່າງຢູ່ບ້ານກັບອີ່ຫຍັງນະ ລອງປຽບທຽບເບິ່ງແດ່ວ່າບ່ອນໃດ ຢູ່ບ່ອນໃດມັນດີກວ່ານະທຸກຄົນ ວ່າເງິນອີ່ຫຍັງມັນດີກວ່າ. ສິ່ງທີ່ສາວສີບໍ່ກ້າປຽບທຽບກັນນັ້ນແຫຼະ ເງິນເນາະ ເງິນເດືອນມັນກໍສູງກວ່າຢູ່ແລ້ວ ລາຍໄດ້ມັນກໍດີກວ່າ ແລ້ວເປັນຫຍັງຄືບໍ່ຢູ່? ຄືອັນນີ້ສາວສີເວົ້າຈົນແບບ FC ບາງຄົນທີ່ຕິດຕາມຈົນເບື່ອເນາະທຸກຄົນເນາະ ຈົນເບື່ອທີ່ຈະຟັງສາວສີເວົ້ານະວ່າ ໄດ້ມາຢູ່ບ້ານແລ້ວ ດຽວມື້ໃດມື້ໜຶ່ງລົງໄປຝັ່ງໄທ ລົງທຳງານຝັ່ງໄທນະ ສາວສີບອກແນ່ນອນເນາະ ແລ້ວກໍຈະເຫັນແຫຼະ ມື້ທີ່ແບບເງິນເບິດຄັກໆກັນແຫຼະທຸກຄົນເດ້. ແຕ່ຕອນນີ້ມັນກໍຍັງພໍໃຊ້ເນາະ ນີ້ເຮົາກໍປູກຜັກໄປນີ້ທຸກຄົນ. ສົມມຸດວ່າຜັກໜານຍາວໆປະມານ 30 ເມັດນີ້ ກໍໄດ້ປະມານໜານດຽວເນາະ ໜານຍາວໆນີ້ ສົມມຸດວ່າເຮົາຕີໄປໃສ່ໜານລະລ້ານເນາະ ໜານລະ 1 ລ້ານກີບນະ ບໍ່ແມ່ນລ້ານບາດເດີທຸກຄົນເດີ. ຄັນສົມມຸດວ່າລ້ານກີບກໍປະມານເທົ່າໃດ? ຕີໄປ 2,000 ເນາະ ນີ້ ໜານລະ 2,000 ນະທຸກຄົນນະ ເນາະ. ກໍຄິດເອົາ ນີ້ຊ່ວງທີ່ແບບຜັກລາຄາທີ່ມັນໄດ້ຢູ່ໄດ໋ ທີ່ໄດ້ຊ່ຳນີ້ເນາະ ນີ້ ແລ້ວມັນຈັກໜານນະທຸກຄົນນະ. ບາງເທື່ອກະ 700,000 800,000 ເນາະ 800,000 ກີບ. ເອົາເນາະ ດຽວ FC ກໍຈະເວົ້າວ່າ ປ້າ ຢູ່ຝັ່ງລາວນີ້ລວຍອີ່ຫຼີ ເວົ້າເງິນແສນເງິນລ້ານວ່າເນາະທຸກຄົນເນາະ. ແສນກີບ ລ້ານກີບເນາະທຸກຄົນເນາະ. ລ້ານກີບກໍປະມານ 2,000 ບາດຂອງໄທເນາະ. ມາ ເຮົາກໍຈິ້ມຜັກຕໍ່ເນາະທຸກຄົນ. ກໍຊິວ່າຈະພາຍ່າງເບິ່ງຜັກ ຜັກມັນກະຍັງຫາກໍເລີ່ມຂຽວແລ້ວກະເນາະ. ອັນນີ້ຫາກໍປູກ ອັນນີ້ໜານຜັກບຸ້ງເນາະ ໜານຜັກບຸ້ງ ອັນນີ້ຜັກສະຫຼັດ. ອັນນີ້ກໍຈິ້ມຜັກຕໍ່ ໂຊນ ອັນນີ້ກໍພະຍາຍາມຂະຫຍາຍອອກທີລະໜ້ອຍ ທີລະໜ້ອຍ ເຫັນບໍ່ທຸກຄົນ. ເຮົາກໍຈະຈູດແກບແບບວ່າບໍ່ຢາກເສຍຫຍ້ານະ ວ່າແລ້ວກໍ ເພາະວ່າຫຍ້າມັນຫຼາຍເນາະ ເສຍແລ້ວໄປຂຸດມັນກໍຍາກ. ເຮົາຈູດແບບນີ້ເຮົາກໍຂຸດໄດ້ເລີຍເນາະ. ອັນນີ້ໂຊນມະເຂືອເທດ ອັນນີ້ຕົ້ນມະເຂືອເທດ ອັນນັ້ນໝາກສີດາ ໝາກຝຣັ່ງນະ. ນີ້ ໜານຜັກເຮົາ. ມາ ອັນນີ້ເຮົາກໍມາຈິ້ມຜັກຕໍ່ເນາະທຸກຄົນເນາະ. ອ້າວ ຄ່ຳແລງມາກໍຢູ່ແບບນີ້ແຫຼະທຸກຄົນ ເຮັດໄປແບບນີ້ແຫຼະເນາະ. ໄດ້ຢູ່ບ້ານໄດ້ກະ ນີ້ ຈິ້ມຜັກຕໍ່. ໂອ້ ໜານຍາວອີກເດ້ ເພື່ອໄປ ໂອ້ ທຸກຄົນເອີຍ. ມື້ນີ້ບໍ່ໄດ້ປູກຜັກນະ ມື້ນີ້ໄດ້ແຄ່ຈິ້ມອັນນີ້ໃສ່ປຸ໋ຍເນາະ ໃສ່ມູນງົວນະທຸກຄົນ. ພາສາບ້ານເຮົາກໍໃສ່ຂີ້ງົວເນາະ ໃສ່ຂີ້ງົວນະ ມັນມີຫຍ້າຫຼາຍເນາະທຸກຄົນເນາະ ເພາະວ່າເຮົາຈູດແກບແລ້ວຫຍ້າມັນບໍ່ມີແລ້ວ ພໍເຮົາເອົາຂີ້ງົວໄປໃສ່ງົວ ແຕ່ມັນກິນອັນຫຍ້າກິນຫຍັງນະ ມັນມີເມັດຫຍ້າຢູ່ໃນຫັ້ນເນາະ ແລ້ວມັນເກີດບາດນີ້ທຸກຄົນເອີຍ. ຈິ້ມຈົນກ້າມຂຶ້ນເນາະ ອັນນີ້ກະ ພໍດີໃສ່ອັນຝຸ່ນໃສ່ຫຍັງ ດຽວມັນກໍງາມຂຶ້ນເນາະທຸກຄົນເນາະ. ບາງຄົນມາເຫັນຫັ້ນນະ ມາເຫັນໃນການປູກຜັກ ປູກຕອນແລກໆນີ້ ຄືແບບ ກໍຮ້ອງຕົ້ນທີ່ເບ້ຍມັນເນາະ ມັນກໍຈະຫ່ຽວໆ ແບບຕິດດິນໄປແບບນີ້ທຸກຄົນ ໃນຮອບແລກເນາະ. ໃຜມາເຫັນກໍວ່າ ໂອ້ຍ ປູກຜັກກະ ມັນຊິຍັງບໍ່ ມັນຄືນ້ອຍ ມັນຄືແບບເປັນຕາຊິຕຸຍແທ້ຈັ່ງຊີ້ນະທຸກຄົນເນາະ. ບາງຄົນປູກແລ້ວກໍທໍ້ກ່ອນກໍມີເນາະ. ຈິ້ມນຳນີ້ກໍຍັງບໍ່ທັນຄ່ຳລົງ ຄ່ຳລົງເນາະ ມັນມືດຄ່ະທຸກຄົນ. ໂອ້ ໜານຍາວຢູ່ເດ້ນີ້. ໂອ້ ເບິ່ງ ສາວສີຈະພາມາເບິ່ງໜານນີ້ ຈະພາມາເບິ່ງອັນນີ້ເນາະ. ມາ ໂອ້ຍ ມາ ນີ້ ຂຶ້ນຊາຍ ອັນນີ້ມັນຖືກແດດແດ່ເນາະ ມັນກໍເລີຍແບບງາມໄດ້ສ່ຳນີ້ ເພາະວ່າຜັກຂຶ້ນຊາຍ ຫຼືວ່າອັນນີ້ມັນມັກຢູ່ທີ່ຮົ່ມເນາະ. ຄັນຢູ່ທີ່ຮົ່ມນີ້ ໂອ້ ງາມທຸກຄົນ ຈົນວ່າພຽງກາງຂາພີ້ເດ້. ອັນນີ້ຜັກຊີນີ້ທຸກຄົນ ປູກເອງກັບມືເລີຍ ຜັກຊີເນາະ ງາມໆເລີຍທຸກຄົນ ເປັນແບບປຸ້ມຢູ່ເນາະ. ໄອ້ເຫັນຂຽວໆແລ້ວກໍຄືແບບອັນຜັກບຸ້ງເນາະ ອັນນັ້ນຜັກບຸ້ງ ຕໍ່ມາກໍຜັກສະຫຼັດ. ປ້າ ຜັກຊີນີ້ເນາະ ງາມແຮງອີ່ຫຼີທຸກຄົນ ເບິ່ງນີ້ ສູງຂຶ້ນ ສູງຂຶ້ນ. ມາ ຈະພາມາເບິ່ງຜັກສະຫຼັດ ນີ້ຜັກ ອັນນີ້ຜັກສະຫຼັດໄຂ່ເນາະ ກຳລັງງາມເລີຍທຸກຄົນ ເບິ່ງນີ້ ນີ້ ອັນນີ້ຄືຜັກສະຫຼັດໄຂ່ເນາະ ທາງນັ້ນເປັນຫຍອງຫັ້ນນະ ຜັກສະຫຼັດຫຍອງ. ຍາມຄ່ຳຍາມແລງກໍບໍ່ໄດ້ໄປທາງໃດເນາະ ຊ່ວງນີ້ ຢູ່ແຕ່ກັບຜັກກັບຫຍ້ານີ້. ນີ້ທຸກຄົນ ເລີ່ມຂຽວແລ້ວທາງນີ້ ເຫັນບໍ່? ອັນນີ້ຫົດຕອນເຊົ້າເນາະ ຕອນເຊົ້າ ຕອນແລງບໍ່ໄດ້ຫົດ. ຄັນວ່າຍາມຮ້ອນ ຫົດຕອນເຊົ້າຕອນແລງ ແຕ່ວ່າຊ່ວງນີ້ມັນອາກາດໜາວເນາະ ອາກາດໜາວ ກໍເລີຍແຄ່ຫົດແຄ່ຕອນເຊົ້ານີ້. ອັນນີ້ຜັກບຸ້ງ ທຸກຄົນເບິ່ງສວນ ສວນຜັກສາວສີເອງເດີ ນີ້ເດີ. ທຸກຄົນເບິ່ງແດ່ ອັນນີ້ກໍສາວສີກໍຕຽມມັນໃສ່ປຸ້ນໃສ່ຜຸຍໄວ້ແລ້ວເນາະທຸກຄົນເນາະ. ອັນນີ້ກໍຖ່າຍໃຫ້ FC ເບິ່ງບັນຍາກາດເນາະ ແລ້ວກໍຄຳຖາມທີ່ FC ຖາມມາກໍຕອບໄປແລ້ວເນາະທຸກຄົນເນາະ. ເອົ້າ ສຳລັບຄລິບນີ້ເດີ ສາວສີກໍຂໍຕົວລາໄປກ່ອນເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມເດີ ເພື່ອບໍ່ພາດຄລິບໃໝ່ໆເນາະ ແລ້ວກໍເພື່ອເປັນກຳລັງໃຈໃຫ້ສາວສີເຮັດຄລິບຕໍ່ໆໄປເດີທຸກຄົນເດີ. ສຳລັບຄລິບນີ້ໄປເດີ ບາຍບາຍ ສະບາຍດີເດີ.